ໄປກ້ວຍ ຢູ່ທີ່ວັດບ້ານໜອງຄຳຈັນ. ພາຍ່າງເຂົ້າໄປເບິ່ງພະໃຫຍ່ຝັ່ງນະ. ເຮົາຊິຂ້າມໄປຝັ່ງນັ້ນພີ່ນ້ອງ ຂ້າມໄປເບິ່ງພະໃຫຍ່ເນາະ. ມັນຈະເປັນສະພານໄມ້ເນາະທຸກຄົນ. ເປັນສະພານໄມ້. ໂອ້ ວິວຄັກເດ້. ໂອ້ ນີ້ກໍຈະເປັນຫໍໄຕເກົ່າເພິ່ນ. ອັນນີ້ຫໍໄຕເກົ່າເພິ່ນບໍ່? ແມ່ນ ລາວສ້າງໃໝ່ເປັນດິນ. ອໍ ນີ້ຄືເພິ່ນສ້າງ ເພິ່ນນານແລ້ວເນາະ ທີ່ເພິ່ນສ້າງເນາະ ເປັນໄມ້ ແມ່ນ ພີ່ນ້ອງ. ສະພານໄມ້ຢູ່ກາງນ້ຳທຸກຄົນ. ໂອ້ ບັນຍາກາດ ເຢັນເນາະ ຊິວໆ ມາຫຼິ້ນ. ດຽວຊິພາໄປເບິ່ງພະໃຫຍ່ທຸກຄົນ. ນັ້ນຄືພະໃຫຍ່ ຕັ້ງຢູ່ທີ່ບ້ານໜອງຄຳຈັນ. ດົນໆມາເທື່ອ ເພາະມັນໄກເນາະ. ເຮົາກໍ ດຽວຊິພາໄປເບິ່ງໃກ້ໆ. ໃຫ້ເບິ່ງພາບບັນຍາກາດຢູ່ທີ່ໜອງນ້ຳຈັນເນາະ ໜອງຫໍໄຕປິດົກ. ບໍ່ຢາກແຈ້ງ. ເປັນພະໄອ້ນ້ອຍເນາະ ເປັນລຽນໄວ້ອ້ອມໄວ້. ພາບບັນຍາກາດຢູ່ທີ່ໜອງນ້ຳຈັນ ຕໍ່ໜ້າພະໃຫຍ່ທຸກຄົນ. ດຽວຊິພາຮັບຊົມບັນຍາກາດ. ຕໍ່ໜ້າພະໃຫຍ່. ພາບບັນຍາກາດຢູ່ຂ້າງໃນວັດບ້ານໜອງນ້ຳຈັນ. ງາມອີ່ຫຼີເນາະວັດນະ ວັດຫຼັງຄາງາມອີ່ຫຼີ.